ຄົນລາວແຫ່ຄອມເມັນຍິນດີນຳຄົນໄທ ທີ່ພົນເອກ ປະຍຸດ ຈັນໂອຊາ ໄດ້ຖືກຍຸຕິການປະຕິບັດໜ້າທີ່ນາຍົກລັດຖະມົນຕີ ຫຼັງຈາກການບໍລິຫານປະເທດເປັນເວລາເຖິງ 8 ປີ. ສົດໆຮ້ອນໆມື້ນີ້ ວັນທີ 24 ສິງຫາ ປີ 2022 ທີ່ສານລັດຖະທຳມະນູນແຫ່ງປະເທດໄທ ໄດ້ຮັບພິຈາລະນາຄຳຮ້ອງຂອງສະມາຊິກຜູ້ແທນສະພາລາຊະດອນຂອງພັກຮ່ວມຝ່າຍຄ້ານ ທີ່ໄດ້ສົ່ງໃຫ້ສານລັດຖະທຳມະນູນຄົ້ນຄວ້າວາລະການດຳລົງຕຳແໜ່ງຄົບ 8 ປີ ຂອງທ່ານ ປະຍຸດ ຈັນໂອຊາ ຫຼື ລຸງຕູ່ ທີ່ຫຼາຍໆຄົນຮູ້ຈັກກັນ ວ່າໄດ້ສິ້ນສຸດລົງແລ້ວຕາມລັດຖະທຳມະນູນ ມາດຕາ 170 ວັກ 2 ແລະ ມາດຕາ 158 ວັກ 4 ລວມທັງຂໍໃຫ້ສານລັດຖະທຳມະນູນຕັດສິນໃຫ້ນາຍົກລັດຖະມົນຕີຍຸຕິການປະຕິບັດໜ້າທີ່ ຈົນກວ່າຈະມີຄຳສັ່ງໂດຍອົງຄະນະລັດຖະທຳມະນູນ ມີມະຕິເຫັນພ້ອມຮັບຄຳຮ້ອງຂອງພັກຮ່ວມຝ່າຍຄ້ານ ໃຫ້ທ່ານ ປະຍຸດ ຈັນໂອຊາ ຍຸຕິການປະຕິບັດໜ້າທີ່ໃນການເປັນນາຍົກລັດຖະມົນຕີແຫ່ງປະເທດໄທ ນັບຕັ້ງແຕ່ມື້ນີ້, ເຊິ່ງຄາດວ່າຂະບວນການພິຈາລະນາຈະສຳເລັດພາຍໃນເດືອນກັນຍານີ້. ເຊິ່ງຂ່າວນີ້ກໍໄດ້ກາຍເປັນກະແສໂດ່ງດັງ ບໍ່ພຽງແຕ່ຢູ່ໃນປະເທດໄທ, ແຕ່ຢູ່ໃນ ສປປ ລາວ ກໍກາຍເປັນກະແສໂດ່ງດັງ ໂດຍສະເພາະໃນໂລກອິນເຕີເນັດຂອງລາວເຮົານຳ, ໂດຍມີປະຊາຊົນລາວຈຳນວນຫຼວງຫຼາຍໄດ້ແຫ່ຄອມເມັນທັງຍິນດີ ແລະ ດີໃຈນຳປະຊາຊົນໄທ, ເຊິ່ງມີຫຼາຍຄອມເມັນບາງສ່ວນທີ່ພວກເຮົາໄດ້ນຳມາແບ່ງປັນໃຫ້ທຸກໆທ່ານ, ເຊິ່ງມີຄືດັ່ງນີ້. ຄອມເມັນທຳອິດ, ດີໃຈນຳປະຊາຊົນໄທເດີ້. ໄປຊາ, ເມື່ອຍເຫັນແລ້ວ. ເສດຖະກິດບ້ານໃກ້ເຮືອນຄຽງດີ, ບ້ານເຮົາກະດີນຳ. ພັກຜ່ອນຊາລຸງ 8 ປີແລ້ວ, ໄລຍະ 8 ປີມານີ້ ເລື່ອນເຟສໄປທາງໃດ ເກືອບເຫັນໜ້າລຸງທຸກມື້, ຈັກແມ່ນເຂົາເຮັດຫຍັງ. ພໍເຊົາໄດ້ແລ້ວລະ, ກ່ອນທີ່ປະເທດຈະຈິບຫາຍໄປກວ່ານີ້. ຍິນດີດ້ວຍ. ດີໃຈນຳຄົນໄທທົ່ວປະເທດເດີ້. ລຸງຕູ່ບໍ່ມີຄວາມຮູ້,